ສະບາຍດີເນາະ, ຕອນນີ້ກະຮອດຕອນທີສາມຂອງການສ້າງລະບົບລັອກອິນແລ້ວເນາະ. ຖ້າໃຜບໍ່ເຂົ້າໃຈໃນການສ້າງ ກໍໃຫ້ກັບໄປເບິ່ງໃນຕອນທີໜຶ່ງກັບຕອນທີສອງເນາະ. ໃນການສ້າງການລັອກອິນນີ້ກໍມີສາມຂັ້ນຕອນເນາະ, ເປັນການຕິວບົດຮຽນທີ່ຈະເສັງພາກຮຽນສອງຂອງວິທະຍາໄລລາວເກົາຫຼີເນາະ. ຖ້າໃຜບໍ່ເຂົ້າໃຈກໍສາມາດເຂົ້າໄປເບິ່ງ ຫຼືວ່າກົດຕິດຕາມໄດ້ທີ່ຢູທູບເນາະ, ເຂົ້າໄປເບິ່ງໃນຢູທູບໄດ້ນະ, ພິມເຂົ້າໄປວ່າໂປຣແກຣມມິ້ງລາວເນາະ. ແລ້ວກະເຟສບຸກກະເປັນໂປຣແກຣມມິ້ງລາວຄືກັນ ແຕ່ວ່າມີອັນເດີສກໍຢູ່ລະຫວ່າງກາງນະ. ເຂົ້າໄປກົດຕິດຕາມໄດ້ ເພື່ອອັບເດດຂໍ້ມູນຕ່າງໆນະ. ເພື່ອເປັນການບໍ່ເສຍເວລາ ເຮົາກໍເຂົ້າໄປສ້າງໄຟລ໌ PHP ເພື່ອການລັອກອິນກັນເລີຍນະ. ໃຫ້ເປີດ Dreamweaver ຂຶ້ນມານະ, ເປີດ Dreamweaver ຂຶ້ນມາ, ເປີດ Dreamweaver ຂຶ້ນມາ. ໃຫ້ເຮົາສ້າງໄຟລ໌ PHP ເນາະ, ໃຫ້ສ້າງໄຟລ໌ PHP ນະ, ໃຫ້ເຮົາສ້າງໄຟລ໌ PHP ໄວ້ນະ, ຄລິກໄປທີ່ໄຟລ໌ PHP ນະ, ເຊບໄຟລ໌ PHP, ເຊບໄຟລ໌ PHP ໄວ້ຢູ່ທີ່ຊ່ອງ C ເນາະ, ຄລິກໄປທີ່ຄອມພິວເຕີ ແລ້ວກະຄລິກໄປທີ່ຊ່ອງ C ນະ, ເວັບເສີບ TW ສາມໂຕ ກະເອົາໄວ້ໃນຖານຂໍ້ມູນຂອງເຮົາທີ່ວ່າຊື່ລັອກອິນເນາະ ທີ່ເຮົາສ້າງໄວ້ໃນຕອນທີສອງ. ດັບເບິນຄລິກເຂົ້າໄປ ໃນໂຟນເດີລັອກອິນນີ້ເນາະ, ໃຫ້ເຮົາສ້າງອີກໂຟນເດີໜຶ່ງ ຊື່ວ່າໂຟນເດີແອັດມິນຊິສເຕັມນະ, ໂຟນເດີແອັດມິນຊິສເຕັມ ຊິສເຕັມນະ. ໃຫ້ເຮົາເຊບໄຟລ໌ PHP ໂຕນີ້ນະ ໄວ້ໃນໂຟນເດີແອັດມິນນະ, ເຊບໄວ້ໃນໄຟລ໌ແອັດມິນນະ, ປ່ຽນຊື່ເປັນລັອກອິນນະ, ເພາະວ່າເຮົາເຊບໄຟລ໌ລັອກອິນ ເຊບໄປຕົງໆເລີຍນະ, ໃສ່ຊື່ໄປຕົງໆເລີຍນະ, ເປັນໄຟລ໌ PHP ນະ, ເຊບນະ. ກົດເຊບແລ້ວເຮົາຈະສັງເກດເຫັນວ່າມັນມີໂຟນເດີມາໃຫ້ຢູ່ໃນແຖບນີ້ເນາະ, ເປັນໂຟນເດີແອັດມິນອັນເດີສກໍຊິສເຕັມນະ. ໃຫ້ຄລິກໄປທີ່ເລກບວກເນາະ, ກະຈຸຍມັນອອກມານະ, ກະຈຸຍມັນອອກມາ ມັນຈະມີໄຟລ໌ລັອກອິນນະ. ໃຫ້ເຮົາສ້າງອີກໄຟລ໌ໜຶ່ງນະ, ສ້າງຢູ່ນີ້ກໍໄດ້ເນາະ, ສ້າງຢູ່ນີ້ກໍໄດ້ນະ. ຄລິກໄປທີ່ລັອກອິນນະ, ໄຟລ໌ລັອກອິນ PHP ນະ, ຄລິກຂວານະ, ເລືອກໄປທີ່ໄຟລ໌ ຢູ່ເທິງສຸດເລີຍນະ, ນິວໄຟລ໌ນະ. ໃຫ້ເຮົາໃສ່ຊື່ວ່າໂຮມນະ, ໃສ່ຊື່ວ່າໂຮມນະ. ໃຫ້ໄດ້ສອງໄຟລ໌ເນາະ, ມີໄຟລ໌ລັອກອິນກັບໄຟລ໌ໂຮມນະ, ໃຫ້ໄດ້ສອງໄຟລ໌ນະ. ໃຫ້ເຮົາເລືອກໄປທີ່ໄຟລ໌ລັອກອິນນະ, ເປີດໄຟລ໌ລັອກອິນຂຶ້ນມານະ, ດັບເບິນຄລິກໄຟລ໌ລັອກອິນຂຶ້ນມານະ. ໃຫ້ເລືອກ My Connect ນະ ເພື່ອເຊື່ອມຕໍ່ກັບຖານຂໍ້ມູນເຮົາເນາະ. ຖ້າວ່າໃຜບໍ່ມີໜ້າຕ່າງຂອງດາຕາເບສນະ, ໃຫ້ເຂົ້າໄປທີ່ວິນໂດນະ, ວິນໂດນະ, ເລືອກໄປທີ່ດາຕາເບສນະ, ເລືອກທີ່ດາຕາເບສນະ, ມັນຈະອອກມາໃຫ້ນະ ແບບນີ້ນະ. ແຕ່ຕົວທີໜຶ່ງຄືວ່າເຮົາຕັ້ງແລ້ວເນາະ, ຄືຕັ້ງໃຊ້ນະ, ຕັ້ງໃຊ້ໃນຕອນທີສອງ ຕັ້ງແລ້ວເນາະ, ມັນຈະມີໝາຍຕິກຖືກໃຫ້ ຖ້າຕົວໃດວ່າເຮົາຕັ້ງຜ່ານມາແລ້ວ ສຳເລັດແລ້ວ. ຖ້າຕົວໃດບໍ່ມີຕິກຖືກນະ ສະແດງວ່າເຮົາຍັງບໍ່ໄດ້ຕັ້ງນະ. ໃຫ້ຄລິກໄປທີ່ເລກບວກນະ, ຄລິກທີ່ເລກບວກນະ, ຄລິກໄປທີ່ MySQL Connection ນະ. ຕົວນີ້ເປັນການສ້າງເພື່ອເຊື່ອມຕໍ່ກັບຖານຂໍ້ມູນນະ, ແລ້ວກໍສ້າງເປັນໄຟລ໌ຄອນເນັກ ເພື່ອປ້ອງກັນພາສາລາວ ແລະ ໄທນະ. ຕອນທຳອິດໃຫ້ເຮົາສ້າງເປັນໄຟລ໌ My Connect My Connect ນະ, My Connect MySQL Server ລະ ໃຫ້ເປັນ localhost ນະ, localhost ນະ, localhost ນະ. Username Username ກໍຄືຕອນເວລາເຮົາລັອກອິນເນາະ ເວລາເຮົາລັອກອິນ ດຽວຊິເປີດບຣາວເຊີຂຶ້ນມາໃຫ້ເບິ່ງເນາະ ວ່າໂຕນີ້ເຮົາໄດ້ມາຈາກໃສ. ນະ ເປີດບຣາວເຊີ Google ຂຶ້ນມາ ຫຼືວ່າ Firefox ນະ ມັນເປັນການຊັບພອດກັນນະ ໃຫ້ເຮົາພິມໄປ localhost ນະ localhost ນະ ຖ້າໃຜເຂົ້າ localhost ບໍ່ໄດ້ນະ ໃຫ້ພິມໄປວ່າ ພິມຕົວເລກນະ 127 ນະ .0.0.1 ນະ Enter ນະ ມັນກໍຊິເຂົ້າໃຫ້ນະ ຄລິກໄປທີ່ MyAdmin ນະ ຕົວທຳອິດນະ ຊື່ຜູ້ໃຊ້ຂອງເຮົາຈະໄດ້ນະ ຄືຕົວນີ້ລະ ຕົວນີ້ລະ root ນະ root ເຮົາຈະໄດ້ຢູ່ຕົວນີ້ນະ username ນະ root ນະ ຕົວນີ້ແມ່ນ password ດ້ານລຸ່ມນະ ເປັນ password ດ້ານລຸ່ມນະ ຕົວ password ຕົວນີ້ນະ ເວລາເຮົາຕັ້ງ AppServ ນະ ເຮົາຈະຕັ້ງ password ນຳນະ ໃຫ້ເຮົາຈື່ຈາກ AppServ ນະ ວ່າ password ເຮົາແມ່ນຫຍັງ ຕົວນີ້ສຳຄັນ password ຕົວນີ້ນະ ມັນຈະເຂົ້າມາຕົວນີ້ ເອີ້ນໃຊ້ ເອີ້ນເຂົ້າໃນການສ້າງຖານຂໍ້ມູນນະ ກົດ select ກົດ select ເພື່ອເລືອກໃຊ້ຖານຂໍ້ມູນນະ ເພື່ອເລືອກໃຊ້ຖານຂໍ້ມູນ. ທີນີ້ຖານຂໍ້ມູນຂອງຂ້ອຍແມ່ນ login ນະ ຖານຂໍ້ມູນແມ່ນ login ນະ ເລືອກຖານຂໍ້ມູນນະ ແມ່ນຕົວນີ້ລະ ຖານຂໍ້ມູນທີ່ເຮົາສ້າງໄວ້ໃນຕອນທີໜຶ່ງເນາະ ແມ່ນ login ຊື່ login ນະ ມີຕາຕະລາງຊື່ admin_system ນະ ແມ່ນຕົວນີ້ນະ login ຄລິກໂອເຄເຂົ້າໄປນະ ຖ້າເຮົາໄດ້ແບບຊີ້ແລ້ວ ເຮົາລອງເທສເບິ່ງວ່າມັນໃຊ້ງານໄດ້ບໍ່ນະ. ນີ້ຖ້າມັນຂຶ້ນມາຈັ່ງຊີ້ແລ້ວກໍຖືວ່າໃຊ້ງານໄດ້ນະ ຄລິກໂອເຄນະ ເຫັນຮູບຮ່າງຂອງ MyConnect ເປັນຮູບຂອງ Database ຖານຂໍ້ມູນເນາະ ມັນຈະມີເລກບວກໃຫ້ ລອງຄລິກໃສ່ ມັນກໍຈະມີຫຼາຍໆອັນມາໃຫ້ນະ ມີຊື່ table ຂອງເຮົານະ ຊື່ table ຂອງເຮົາແມ່ນ admin_system ນະ ແຕ່ທີນີ້ເຮົາບໍ່ໄດ້ສົນກັບມັນ ຕົວນີ້ເຮົາສ້າງໄວ້ແລ້ວ ປ່ອຍມັນນະ ປ່ອຍມັນ. ທີນີ້ເຮົາມາສ້າງຟອມ ມາສ້າງຟອມນະ ນັບມາກໍເປັນຕົວທີສາມນະ. ຖ້າຕົວນີ້ຂອງໃຜບໍ່ມີນະ ຖ້າເຄື່ອງມືຕົວນີ້ຂອງໃຜບໍ່ມີເນາະ ໃຫ້ດັບເບິນຄລິກໄປທີ່ Windows ນະ ສົມມຸດຂ້ອຍຊິຕິກອອກ ຂອງໃຜບໍ່ມີແບບນີ້ເນາະ ຖ້າວ່າບໍ່ມີເຄື່ອງມືແບບນີ້ເນາະ ໃຫ້ຕິກໄປທີ່ Windows ເລືອກໄປທີ່ Insert ນະ ຫຼືວ່າ Control F2 ນະ ໄດ້ຄືກັນນະ ມັນຈະອອກມາໃຫ້ ຫຼືວ່າຈະອອກມາໃຫ້ເບິ່ງນີ້ເນາະ ກໍຄືກັນ ໃຊ້ຄືກັນນະ. ຂອງບາງຄົນ ຂອງບາງຄົນມີຢູ່ເບື້ອງນີ້ເນາະ ແຕ່ຂອງຂ້ອຍຢູ່ເທິງນະ. ເລືອກໄປທີ່ຟອມນະ ທີ່ຟອມ ໃຫ້ເຮົາເລືອກຕົວທຳອິດເລີຍເປັນຟອມນະ ເສັ້ນຟອມນີ້ນະ. ສັງເກດເສັ້ນຟອມຢູ່ດ້ານລຸ່ມວ່າຊື່ ID ຂອງມັນຈະເປັນຟອມໜຶ່ງນະ. ຕົວນີ້ບໍ່ຕ້ອງລຶບກໍໄດ້ ຫຼືວ່າບໍ່ຕ້ອງປ່ຽນຊື່ກໍໄດ້ ໃຫ້ມັນເປັນຟອມໜຶ່ງ. ບາງເທື່ອມັນມີຫຼາຍຟອມນະ ໃຫ້ເປັນຟອມໜຶ່ງ. ດຽວຂ້ອຍຊິບອກວ່າມັນມີຄວາມສຳຄັນແນວໃດ ແລ້ວເອົາໄປໃຊ້ແນວໃດນະ. ຖ້າສ້າງຟອມໄດ້ແລ້ວ ໃຫ້ຄລິກໄປທີ່ຕົວທີສອງນີ້ເນາະ ຄລິກໄປທີ່ຕົວທີສອງນະ ຄລິກໄປ ຕົວເຮົາຊິປ້ອນນີ້ລະ ຕົວນີ້ນະ. ID ຕົວນີ້ນະ ID ຕົວນີ້ນະ ເຮົາຈະເອົາຊື່ຜູ້ໃຊ້ນະ ເອົາຊື່ຜູ້ໃຊ້ກັບພາສເວີດມາປ້ອນໃນການເຂົ້າໃນການລັອກອິນນະ. ຊື່ຜູ້ໃຊ້ຄືເຮົາຈະເອົາ username ນະ username ນະ ຕົວນ້ອຍຕົວໃຫຍ່ພິມຄືກັນກັບຖານຂໍ້ມູນນະ. ຕົວນີ້ເປັນ label label ຄືຕົວໜັງສືບອກວ່າ ຊ່ອງຕົວນີ້ໃຫ້ເຈົ້າປ້ອນຫຍັງເຂົ້າໄປນະ. ຂ້ອຍໃສ່ເປັນ name ຫຼືວ່າຊື່ຜູ້ໃຊ້ກໍໄດ້ນະ ແຕ່ຂ້ອຍໃສ່ເປັນ name ນະ ຂ້ອຍໃສ່ເປັນ name ນະ ກົດໂອເຄນະ ມັນຈະໄດ້ແບບນີ້ນະ. ຕົວນີ້ເປັນ label ນະ ຕົວນີ້ເປັນ label ຕົວອັກສອນທຳມະດາ ບໍ່ມີຜົນຫຍັງນະ. ຕົວທີ່ມີຜົນກໍຄືໃນຟອມເປັນຂອງ ID ID ນະ username ນະ ມັນມີຜົນນະ ແລ້ວໃຫ້ສ້າງອີກອັນໜຶ່ງນະ ໃຫ້ສ້າງ text form ອີກອັນໜຶ່ງນະ ຕົວນີ້ເປັນເຮົາຈະເອົາ password ນະ ໃຫ້ເອົາເປັນ user pass ຕົວນີ້ນະ ຕົວນ້ອຍຕົວໃຫຍ່ມີຜົນ ໃຫ້ຂຽນຕາມຖານຂໍ້ມູນເນາະ ນະ ຕົວນີ້ກໍເປັນ label ກໍໃຊ້ເປັນ password ກໍໃຊ້ເປັນ password ນະ password ນະ ກໍກົດໂອເຄນະ ມັນຈະໄດ້ແບບນີ້ນະ. ທີນີ້ໃຫ້ເຮົາສ້າງປຸ່ມກະທຳ ຫຼືວ່າປຸ່ມສັ່ງງານຂອງມັນເນາະ ເພື່ອຈະສົ່ງຊື່ຜູ້ໃຊ້ ຫຼືວ່າ username ນີ້ກັບລະຫັດຜ່ານ ຫຼືວ່າ password user password user pass ເນາະ ໄປປະມວນຜົນວ່າຊື່ຜູ້ໃຊ້ນີ້ ແລະ password ຖືກຕ້ອງຫຼືບໍ່. ຖ້າຖືກຕ້ອງແລ້ວ ໃຫ້ມັນສາມາດເຂົ້າ login ໄດ້ນະ. ທີນີ້ເຮົາກົດທີ່ປຸ່ມກະທຳຕົວນີ້ button ຕົວນີ້ເນາະ ກົດທີ່ button button ຕົວນີ້ ID ບໍ່ມີຜົນຫຍັງເນາະ ໃຫ້ເຮົາໃສ່ຊື່ ID ແນວໃດກໍໄດ້ນະ. ທີນີ້ຂ້ອຍໃສ່ງ່າຍໆ ຄືໂອເຄ ຫຼືວ່າ go ຫຍັງກໍແລ້ວແຕ່ເນາະ. label ເຮົາບໍ່ໃສ່ label ບໍ່ໃສ່ນະ label ບໍ່ໃສ່ນະ. ທີນີ້ປຸ່ມ submit ຕົວນີ້ນະ ເຮົາປ່ຽນຊື່ໄດ້ ສາມາດປ່ຽນຊື່ໄດ້ນະ ພຽງແຕ່ກົດໄປໃສ່ມັນນະ ກົດໄປໃສ່ມັນ. ໃຫ້ສັງເກດດ້ານລ່າງນະ ໃຫ້ສັງເກດດ້ານລຸ່ມນະ. ຂ້ອຍຂໍອະນຸຍາດຍົກຕາລາງຂຶ້ນມານະ ຂໍອະນຸຍາດຍົກຕາລາງຂຶ້ນມາເພື່ອຈະໄດ້ເຫັນກັນແຈ້ງນະ. ໃຫ້ຄລິກໄປທີ່ submit ນະ ປຸ່ມ submit ນະ ມັນຈະຂຽນວ່າ submit ນະ ຄືຊື່ຕົວທາງໃນນີ້ລະ ໃຫ້ເຮົາປ່ຽນກໍໄດ້ນະ ເປັນປຸ່ມ login ນະ login ປຸ່ມ login ນະ ສາມາດປ່ຽນໄດ້ນະ. ສັງເກດນະ ໃນຄວາມສັງເກດ user pass ແລະ username ນະ. ທີນີ້ຈາກນີ້ເຮົາໄດ້ແລ້ວນະ ໄດ້ແລ້ວ ໃຫ້ເຮົາເລືອກໄປທີ່ data data ມັນຈະຢູ່ໃນຕົວທີຫ້ານະ. ຄລິກໄປທີ່ data ນະ ຄລິກໄປທີ່ data ແລ້ວເລືອກໄປທີ່ເກືອບຈະສຸດເລີຍເນາະ. ຖ້ານັບຈາກສຸດກໍຂຶ້ນມາກໍເປັນຕົວທີສອງ ກຸ່ມຂອງ login ນະ logout ນະ. ໃຫ້ເລືອກໄປທີ່ລູກສອນດັກລົງມານະ ຄລິກເຂົ້າໄປນະ ມັນຈະມີ login user ນະ logout user ນະ ຈະມີການປ້ອງກັນນະ ຈະມີການເພີ່ມຫຍັງຕ່າງໆ. ທີນີ້ເຮົາຈະ login ເຮົາຄລິກໄປທີ່ຕົວທີໜຶ່ງນະ ຄືການ login ນະ ຄລິກເຂົ້າໄປນະ ຄລິກເຂົ້າໄປຈະໄດ້ໜ້າຕ່າງແບບນີ້ເນາະ ໄດ້ໜ້າຕ່າງແບບນີ້. ມັນບອກວ່ານະ ຕົວນີ້ເຮົາມີຟອມທີໜຶ່ງເນາະ ນະ ຟອມທີໜຶ່ງກໍຄືວ່າໄດ້ມາຈາກເສັ້ນຂີດຕົວນີ້ແຫຼະ ເສັ້ນຂີດຕົວສີສົ້ມຕົວນີ້ລະ ຄືຟອມທີໜຶ່ງທີ່ຂ້ອຍບອກໄປແລ້ວວ່າເສັ້ນຕົວນີ້ມັນເປັນຟອມທີໜຶ່ງນະ ຊື່ຂອງມັນນະ. username ໄດ້ມາຈາກຟອມຕົວນີ້ນະ ຟອມທີ່ເຮົາຈະກອກເຂົ້າໄປນີ້ເປັນ username ນະ ຊຶ່ງຕົງກັບຊື່ username ຊຶ່ງຕົງກັບຖານຂໍ້ມູນນະ. ຕົວທີສອງເປັນ user pass ນະ user pass ເປັນຟອມສອງຕົວນີ້ນະ ທີ່ຂ້ອຍຕັ້ງຊື່ວ່າ user pass ນະ ຕົວນີ້ກໍຊຶ່ງຕົງກັບຂໍ້ມູນ ຖານຂໍ້ມູນເຮົາທີ່ວ່າເຮົາຈະມາ login ນະ. ທີນີ້ໃຫ້ເຮົາເລືອກໄປທີ່ຕົວນີ້ເນາະ ໃຫ້ເລືອກໄປທີ່ My Connect ນະ My Connect ຕົວນີ້ຄືໄດ້ມາຈາກຕົວນີ້ນະ ເພື່ອຈະເອີ້ນໃຊ້ຖານຂໍ້ມູນນະ ໃຫ້ເລືອກ My Connect ນະ. Table ຂອງເຮົາມີອັນດຽວນະ ຄື admin_system ນະ ເຮົາເລືອກໄປທີ່ຕາລາງຕົວນີ້ເນາະ. ແລ້ວ username ໃຫ້ສັງເກດງ່າຍໆນະ ໃຫ້ເລືອກຄືກັບຕົວເທິງນະ ໃຫ້ເລືອກຄືກັບຕົວເທິງນະ ໃຫ້ເຮົາເລືອກ username. ຕົວທີສອງ ໃຫ້ເຮົາເລືອກ user pass ນະ ໃຫ້ຕົງກັບຕົວເທິງນີ້ນະ ສອງອັນນີ້ນະ ໃຫ້ຕົງກັນນະ. ຈາກນີ້ມັນຖາມວ່ານະ ຖ້າ login ສຳເລັດ ຈະໃຫ້ມັນເຂົ້າໄປໃສນະ. ຈາກນີ້ ອັນນີ້ເຮົາໃສ່ ຖ້າມັນ login ຜ່ານມາໄດ້ນະ ໃຫ້ມັນໄປທີ່ໜ້າໂຮມນະ ຊຶ່ງເຮົາໄດ້ສ້າງໜ້າໂຮມໄວ້ແລ້ວນະ ໃຫ້ມັນໃສ່ລິງໄປ ໃຫ້ລິງໄປຫາໜ້າໂຮມນະ ແລ້ວກໍໂອເຄນະ. ໂຕທີສອງລະ ຖ້າລັອກອິນບໍ່ຜ່ານ ຈະໃຫ້ມັນໄປໃສນະ. ທີນີ້ຂ້ອຍໃສ່ ຖ້າລັອກອິນບໍ່ຜ່ານ ໃຫ້ມັນຢູ່ໜ້າລັອກອິນຄືເກົ່າ ບໍ່ໃຫ້ໄປໃສນະ ນະ. ຈາກນັ້ນກໍກົດໂອເຄ ກົດໂອເຄນະ ນະ ສັງເກດເບິ່ງນະ. ທີນີ້ຂ້ອຍຊິລອງເທສໃຫ້ເບິ່ງນະ ຂ້ອຍຈະລອງເທສໃຫ້ເບິ່ງນະ. ກົດ F12 ນະ ມັນຖາມວ່າໃຫ້ເຊບນະ ເຮົາກໍເຊບ ເຊບນະ. ທີນີ້ຂ້ອຍເທສໃຫ້ເບິ່ງນະ ນະ. ເນມຂ້ອຍຊື່ຫຍັງລະ? ເນມຂ້ອຍ ເຮົາສາມາດເປີດເບິ່ງໃນຕາລາງທີ່ເຮົາປ້ອນຂໍ້ມູນເຂົ້າໄປໄດ້ ຄືໂຕນີ້ເນາະ ນະ. ຢູເຊີເນມຂ້ອຍຊື່ແອດມິນນະ. ຢູເຊີພາສແມ່ນລະຫັດຜ່ານຂອງຂ້ອຍນະ 7800 ນະ ນະ. ນີ້ຂ້ອຍໃສ່ແອດມິນນະ ແອດມິນນະ ນະ ແອດມິນ. ພາສເວີດຂ້ອຍແມ່ນ 7800 ນະ. ກົດລັອກອິນນະ ຈະເຫັນວ່າມັນເຂົ້າໜ້າຕ່າງໂຮມໄດ້ເນາະ ສາມາດຜ່ານເຂົ້າໄດ້ນະ ສາມາດຜ່ານເຂົ້າໄດ້. ແຕ່ຖ້າຂ້ອຍລອງໃສ່ຜິດນະ ລອງໃສ່ຜິດ ເກົ້ານະ ລອງກົດລັອກອິນນະ ມັນຈະບໍ່ສາມາດໄປໄດ້ ຈະໃຫ້ມັນຢູ່ໜ້າເກົ່າແບບນີ້ ຄືວ່າລັອກອິນບໍ່ຜ່ານນະ. ຖ້າລັອກອິນຜ່ານ ມັນຈະຜ່ານເຂົ້າໄປໃນໜ້າໂຮມນະ ໜ້າໂຮມນະ ນະ ຈະເປັນແບບນີ້ນະ. ອັນນີ້ໜ້າໂຮມຂ້ອຍຍັງບໍ່ໄດ້ຂຽນໃສ່ ທີນີ້ຂ້ອຍຈະຂຽນໃສ່ໜ້າໂຮມນະ ລອງຂຽນໃສ່ໜ້າໂຮມນະ ເປີດໜ້າໂຮມຂຶ້ນມາ ຂຽນໃສ່ນະ ຍິນດີຕ້ອນຮັບ ເຮລໂລກໍໄດ້ນະ ເຮລໂລ ນະ ສະບາຍດີນະ. ທີນີ້ຂ້ອຍກົດເຊບນະ ກົດເຊບ ກົດເຊບ ຂ້ອຍລັນໃຫ້ເບິ່ງອີກບາດໜຶ່ງນະ ຂ້ອຍລັນໃຫ້ເບິ່ງອີກບາດໜຶ່ງນະ. ຣີເຟຣຊ ຢ່າລືມຣີເຟຣຊນະ ນະ ແອດມິນນະ ສາມາດເຂົ້າໄດ້. ອັນນີ້ຖືວ່າລັອກອິນຜ່ານນະ. ຖ້າຂ້ອຍປ້ອນເຂົ້າໄປສອງອັນນະ ມີແອດມິນ ມີຢູເຊີນະ. ທີນີ້ຂ້ອຍຈະລອງເຂົ້າຂອງຢູເຊີເບິ່ງວ່າເຂົ້າໄດ້ບໍ່ນະ. ທີນີ້ຂ້ອຍລອງເຂົ້າຂອງຢູເຊີເບິ່ງ ມັນຕິດໄປວ່າຢູເຊີນະ ຢູເຊີນະ ຂອງຢູເຊີ ພາສເວີດແມ່ນ 1234 ນະ ລັອກອິນ ຂອງຢູເຊີກໍເຂົ້າໄປໄດ້ນະ. ຖືວ່າການລັອກອິນຂອງເຮົາສຳເລັດແລ້ວ ສຳເລັດແລ້ວເນາະ ນະ ການລັອກອິນຂອງເຮົາສຳເລັດນະ. ວິທີລະບົບສ້າງລັອກອິນກໍມີແຕ່ເທົ່ານີ້ເນາະ ນະ ລອງໃຫ້ໄປສຶກສາເບິ່ງ ແລ້ວກະຄ່ອຍຮຽນມາແຕ່ຕອນທີ 1 ຫາຕອນທີ 3 ເນາະ ບໍ່ຕ້ອງລັດຕອນ ເພາະສະນັ້ນຈະບໍ່ເຂົ້າໃຈນະ. ການລັອກອິນກໍສຳເລັດແລ້ວເນາະ.